ຊີວິດຊາວນາພີ່ນ້ອງເອີຍ ຢູ່ບ້ານເຮົາ ທົ່ງໄຮ່ທົ່ງນາ. ມື້ນີ້ຊິຖ່າຍບ້ານເຮົາໃຫ້ເບິ່ງພີ່ນ້ອງເອີຍ ຢູ່ທົ່ງນາລົງມານາພີ່ນ້ອງ ແລ້ວກະຊິຂຶ້ນເມືອ ແລ້ວກະຊິຖ່າຍແມ່ຕູ້ໃຫ້ເບິ່ງເດີ ແມ່ຕູ້ຢູ່ເທິງບ້ານພຸ້ນພີ່ນ້ອງ. ອັນນີ້ເຮົາມານາ ຢູ່ທົ່ງນາພີ່ນ້ອງເອີຍ ບ່ອນເກົ່າ ກົກສົ້ມທໍ່ ມາຫຼິ້ນພີ່ນ້ອງເອີຍ ຍ່າງເບິ່ງຍາມແລງຄືວ່າຄັກ ຍາມຕາເວັນຊິຕົກດິນຢູ່ທົ່ງນານີ້ພີ່ນ້ອງ. ຫຼິ້ນນຳແມ່ຕູ້ ພີ່ນ້ອງເອີຍ ເຮົາມັກແບບນີ້ເດີ ຜູ້ໃດຊິມັກແນວໃດກໍບໍ່ຮູ້ ແຕ່ເຮົາໂຕເອງມັກຢູ່ໄຮ່ຢູ່ນາ. ອູ້ ນົກ ໂອ້ ເຂົ້ານາຂຽວງາມຂະໜາດປີນີ້. ບໍ່ມີເລີຍປີນີ້ນະ ຂຽວງາມອຸທຸມ ນາຫວ່ານພີ່ນ້ອງເອີຍ ຊິໄດ້ກິນເຂົ້າຢູ່ໄດ໋ນີ້ ແນວນີ້ນະ. ຄັກຂະໜາດ ບໍ່ໄດ້ເຫັນຫຼາຍປີພີ່ນ້ອງເອີຍ. ນີ້ ຄັກພີ່ນ້ອງເອີຍ ຢູ່ນານະ ນາຂຽວລຶ້ມເລີຍປີນີ້ນະ. ອ້າວ ສະບາຍດີພີ່ນ້ອງເດີ ຢູ່ຊີວິດຢູ່ໄຮ່ຢູ່ນາພີ່ນ້ອງເອີຍ ຈາກຕ່າງແດນມາຢູ່ບ້ານນອກບ້ານນາໄດ້ພີ່ນ້ອງ ບັດນີ້ນະ. ຖືວ່າມື້ນີ້ກໍພໍດີ ດຽວບັດຂາກັບເຮົາຊິເມືອ ແລ້ວຊິຖ່າຍແມ່ຕູ້ໃຫ້ເບິ່ງເດີພີ່ນ້ອງ. ແລ້ວກໍມີເພິ່ນມາເມັ້ນແດ່ວ່າ ຢາກເຫັນ ຖ່າຍແມ່ຕູ້ໃຫ້ເບິ່ງແດ່ວ່າຊັ້ນ ວ່າຢູ່ກັບແມ່ຕູ້ ດຽວເມືອແລ້ວເຮົາຊິຖ່າຍເບິ່ງພີ່ນ້ອງ. ອັນນີ້ເຮົາວ່າມານາພີ່ນ້ອງ ມາເກືອໄກ່ ແລ້ວເລີຍແວະມາເບິ່ງນາແດ່. ຫາກໂຕບໍ່ໄດ້ເຮັດດອກພີ່ນ້ອງ ແມ່ນອ້າຍເຮັດ ແຕ່ຫາກມາຖ່າຍເບິ່ງຊື່ໆ. ອ້າຍເປັນຜູ້ເຮັດ ເພາະວ່າເຮົາຍັງຢູ່ຕ່າງແດນພຸ້ນ. ຊີ້ລະພີ່ນ້ອງເອີຍ ຊີວິດບ້ານເຮົານະ ບ້ານນອກບ້ານນາເດີ ຊອກຫາຄູ່ຫາຄີງ ມາຄຽງຄູ່ກາຍ. ໂອ້ ມາຢູ່ບ້ານແລ້ວຊິຕຸ້ຍແລ້ວນີ້ພີ່ນ້ອງ ຕຸ້ຍແລ້ວນີ້ ມາຢູ່ບ້ານນີ້ ເບັ່ງອິດຊີດແທ້ບຸ. ກິນຫຍັງກະແຊບພີ່ນ້ອງ ມາຢູ່ບ້ານເຮົານະ ກິນອີ່ຫຍັງກະແຊບ ແລ້ວຊິຕຸ້ຍລະບາດນີ້. ເອົາ ພາຍ່າງຫຼິ້ນທົ່ງນາພີ່ນ້ອງເອີຍ ບັດເມືອແລ້ວຊິໄປຖ່າຍແມ່ຕູ້ໃຫ້ເບິ່ງເດີ. ແມ່ຕູ້ເຖົ້າແລ້ວພີ່ນ້ອງເອີຍ ປະມານ ໂອ້ 90 ປາຍລະ ລູກກົກລາວກໍ 70 ປາຍ 80 ລະ ຫົວກໍຈົນງອກ ລູກກົກເພິ່ນກໍໄດ້ ຫຼັງກົງລະ. ຢູ່ກັບແມ່ຕູ້ກັບອ້າຍ ຄອບຄົວພີ່ນ້ອງເອີຍ ຖືວ່ານີ້ມາຫຼິ້ນນາ ມາເກືອໄກ່ ອ້າຍບໍ່ຢູ່ ເລີຍມາເບິ່ງນາເລີຍພີ່ນ້ອງເອີຍ ຍ່າງຫຼິ້ນເລີຍ ເພາະວ່າເປັນຄິດເຫັນແບບຍັງນ້ອຍພີ່ນ້ອງ ມັນຄັກເດ້. ຄັນແມ່ນຢູ່ບ້ານກໍຊິໄດ້ຄາດໄດ້ໄຖນານີ້ລະ ອັນນີ້ພໍດີໂຊກດີ ຄືເຮົາມາ ພໍດີມາແຕ່ພຸ້ນ ແລ້ວກໍມາຮອດບ້ານແລ້ວ ເພິ່ນເຮັດນາແລ້ວເບິດລະ. ກໍຖືວ່າມີຕັ້ງແຕ່ສະບາຍພີ່ນ້ອງເອີຍ ກິນນອນ ໄປຊອກເຮັດວຽກບາດນີ້ນະ ຊອກເຮັດວຽກຫາເງິນມາໃຊ້ໜີ້ຄ່າການຮຽນ ເອົາຂອງແມ່ຕູ້ຫຼາຍລະພີ່ນ້ອງເອີຍ. ຈັກຊິໄປເຮັດຫຍັງບໍ່ຮູ້ເລີຍ ເຮັດວຽກກໍໄດ້ ເຮັດຫຍັງກໍໄດ້ເປັນກຳມະກອນເພິ່ນພີ່ນ້ອງເອີຍ. ເຮົາບໍ່ເກັ່ງ ບໍ່ມີຕົ້ນທຶນ ຄັນມີຕົ້ນທຶນລະຄ້າຂາຍເອງ ຢູ່ບ້ານເຮົາລະເປັນແນວນັ້ນ. ເອົາ ຂອບໃຈພີ່ນ້ອງເດີທີ່ຕິດຕາມຮັບຊົມ ເພາະວ່າເຮົາກໍບໍ່ໄດ້ລົງຄລິບໃຫ້ເບິ່ງພີ່ນ້ອງເອີຍ ກໍມີແຕ່ວ່າບາງມື້ກໍໄປຊອກຫາວຽກແດ່ພີ່ນ້ອງ ແລ້ວເຮົາກໍສັບສົນຫຍຸ້ງຍາກນຳວຽກຕົວເອງແດ່ ແລ້ວກໍອີກໜຶ່ງກໍບໍ່ມີເວລາ ຊິບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຕໍ່ເນື່ອງ ຕໍ່ເນື່ອງພີ່ນ້ອງເອີຍ ກໍມີແຕ່ດົນໆອັບເບິ່ງໃຫ້ເບິ່ງເທື່ອໜຶ່ງ ເພາະວ່າມັນມາຢູ່ບ້ານເຮົາມັນສະວ່າຫຼາຍອັນເດ້ພີ່ນ້ອງເອີຍ ມາຫຍຸ້ມມາຍະເດ້ ແຕ່ກໍດີ ເຮົາກໍໂອເຄລະ ມາຢູ່ບ້ານກໍວ່າເປັນຄວາມຝັນຂອງຕົວເອງ ເພາະວ່າຢູ່ພຸ້ນກໍເຄີຍຄິດວ່າແຕ່ວ່າຢາກເມືອບ້ານ ເມືອບ້ານພີ່ນ້ອງເອີຍ. ອັນນີ້ກໍຄືເປັນບ້ານເຮົາ ກໍມີແຕ່ທົ່ງໄຮ່ທົ່ງນາພີ່ນ້ອງເອີຍ ບ້ານເຮົານະ. ຄັນຜູ້ໃດມັກຊີວິດແບບຢູ່ທົ່ງໄຮ່ທົ່ງນາກໍ ຄັນມື້ໃດມື້ວ່າງບໍ່ ວັນເສົາວັນທິດ ຫຼືພັກຜ່ອນກໍມາຫຼິ້ນນຳໄດ້ເດີ ໃຜຢູ່ວຽງຈັນເດີ ຊິພາແກງໜໍ່ໄມ້ ໜໍ່ໄມ້ບໍ່ຍາກເລີຍນີ້ ມີແຕ່ປ່າໜໍ່ໄມ້ແຖວນີ້ນະ. ຄັນແກງໜໍ່ໄມ້ບໍ ຕົ້ມເປັດຕົ້ມໄກ່ປີ້ງປານີ້ ໂອເຄຢູ່ນີ້ພີ່ນ້ອງເອີຍ. ຄັນຊິກິນປາໝຶກບໍ ກຸ້ງບໍ່ມີເດີຢູ່ພີ້ນະ. ຄັນໜໍ່ໄມ້ ເປັດໄກ່ ປູປານີ້ມີຫອຍ ຕົ້ມຫອຍແຊບຢູ່ ຕົ້ມຫອຍແຊບເດີ ໃຜມາຫຼິ້ນນຳກໍມາເດີພີ່ນ້ອງ. ດຽວຊິຖ່າຍເບິ່ງເດີ ລອບໆ ໜໍ່ໄມ້ນີ້ ມາຊອກເອົາແບບຟິວຄັກໆເລີຍ. ນີ້ພີ່ນ້ອງເອີຍ ອັນນີ້ກໍເປັນຍາມແລງ ອັນນີ້ກໍເປັນດິນດອນຕອນຫຍ້າຂອງແມ່ຕູ້ພີ່ນ້ອງເອີຍ ເປັນມູນມັງເພິ່ນ ແລ້ວກະໃຫ້ລູກໃຫ້ຫຼານເຮັດໄຮ່ເຮັດນາກິນ ລ້ຽງຊີບມາແຕ່ດົນພຸ້ນລະ ແຕ່ດົນນານ ແຕ່ເພິ່ນເປັນໜຸ່ມເປັນສາວ ມາຮອດລູກຮອດຫຼານກະຕົກມາໃນຍຸກນີ້ກໍມີໃຊ້ລົດໄຖ ໄຖ. ເອົາ ຖ້າຜູ້ໃດຢູ່ວຽງຈັນ ຫຼືວ່າຢູ່ແຖວຂອບເຂດເມືອງທຸລະຄົມ ຄັນຢາກມາຫຼິ້ນມາຫາກໍມາເດີພີ່ນ້ອງເອີຍ. FC ຜູ້ໃດທີ່ຕິດຕາມເຮົາຢູ່ ກໍບໍ່ແມ່ນຊ່ອງໃຫຍ່ພີ່ນ້ອງ ຊ່ອງນ້ອຍໆ ຊີວິດຂອງຕົນເອງພີ່ນ້ອງເອີຍ. ນີ້ ມາກໍມາຊອກໜໍ່ໄມ້ແບບຟິວໆເລີຍພີ່ນ້ອງ. ນີ້ ອັນນີ້ປ່າໜໍ່ໄມ້ເດ້ນີ້ ປ່າໜໍ່ໄມ້ກະສະ. ຄັນຢາກກິນໜໍ່ກະສະລະຊອກເອົານີ້ ຄັນຢາກກິນໜໍ່ອັນ ໜໍ່ໄລ່ລະຂຶ້ນໄປດົງຫັ້ນພີ່ນ້ອງ ດົງຢູ່ເທິງຫັ້ນກະມີຄືກັນພີ່ນ້ອງເອີຍ. ອັນນັ້ນດົງເທິງຫັ້ນກະແມ່ນດົງ ມີໜໍ່ໄມ້ໄລ່ ຢານາງ ເຜີໆ ຄັນຢາກໄດ້ຟິວຄັກໆ ເຂົ້າເລິກກະຊອກເຫັດປວກໄປພ້ອມພີ່ນ້ອງ. ໃຜຢາກມາຫຼິ້ນນຳກະມາພີ່ນ້ອງເອີຍ ຊິຖ່າຍໃຫ້ເບິ່ງຊີວິດແບບບ້ານໆເດີ ຈາກຊ່ອງນ້ອຍໆ ບ້ານນາພູເຂົາຄວາຍ ເທິງໄປຫາກັບພູເຂົາຄວາຍພີ່ນ້ອງເອີຍ. ເຄິ່ງເຮົານີ້ລະແມ່ນຜາງອຍເລີຍພີ່ນ້ອງ ຜາງອຍຢູ່ບ້ານປ່າແປກ. ນີ້ ເກັບຫອຍກໍເກັບນຳໄຮ່ນານີ້ໄດ໋ພີ່ນ້ອງ. ຄັນເຮົາບໍ່ຢາກກິນມັນ ຢ້ານມັນມີຢູກມີຢາ ກໍລົງໄປໜອງຫັ້ນພີ່ນ້ອງ ຫັ້ນ ໜອງຫັ້ນ. ຜູ້ໃດມັກ ຫຍັງເກາະ ສະໄຕແບບສີດເບັດວະ ແກ່ງເບັດແກ່ງເຫຼື້ອມຫັ້ນ ໄປໂລດພີ່ນ້ອງ. ແຖວນີ້ເປັນບຶງເປັນໜອງເບິດ. ຄັນຢາກມາຫຼິ້ນກໍມາເດີ ມາຫຼິ້ນນຳບ່າວປິງຢູ່ບ້ານນາພີ້ແຫຼະພີ່ນ້ອງເອີຍ. ຊິຖ່າຍໃຫ້ເບິ່ງຊີວິດບ້ານນອກພີ່ນ້ອງເອີຍ. ຄັນນາຢູ່ໄທນີ້ ໂອ້ ຄັນນາເພິ່ນບັກໃຫຍ່ພີ່ນ້ອງເອີຍ. ອັນນີ້ຂອງເຮົານີ້ ກະຊິໄປເອົາສູດຂອງເພິ່ນມາເດ້ນີ້ ເຮັດຄັນນາອ່າວໃຫຍ່. ອັນນີ້ກະຖືວ່າຄັກຢ່າງໜຶ່ງພີ່ນ້ອງເອີຍ ສຳລັບຜູ້ມັກເດີ. ເຮົາລະມັກໄດ້ສຽງຂຽດຕະໜາຮ້ອງເບິ່ງໄໝ ແບບສົດໆເລີຍພີ່ນ້ອງເອີຍນີ້ ແອດ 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 ແອດ. ຄິດເຫັນຕອນຍັງນ້ອຍພີ່ນ້ອງເອີຍ ຄັນແມ່ນຈັ່ງຊີ້ນີ້ລະແມ່ນມາປັກເບັດຄັນລະໄດ໋ນີ້ ປັກເບັດຄັນໃສ່ຂີ້ກະເດືອນ. ແຕ່ຫາກປາຄືຊິບໍ່ມີລະພີ່ນ້ອງເອີຍ ເພາະວ່າອັນນີ້ມັນເປັນນາເຮົາ ເວລາເຮົາຢາກຂ້າຫຍ້າເນາະ ເຮົາກະເປັ່ງນ້ຳອອກຊີ້ນະ ປາມັນກໍບໍ່ໄດ້ຢູ່ຄົງທີ່ພີ່ນ້ອງເອີຍ. ນ້ຳບໍ່ມີມັນກໍໜີ ເມື່ອໃດມັນນ້ຳມີມັນກໍຊິຂຶ້ນມາ ລະປາມັນກໍບໍ່ໄດ້ອຸດົມສົມບູນແບບນ້ຳແບບມັນບໍ່ຄົງທີ່ຫັ້ນນະພີ່ນ້ອງ ມັນກໍໜີໄດ້ເນາະ ມັນບໍ່ມີນ້ຳ ມັນດຳລົງຊີວິດຢູ່ນ້ຳເດ້. ແມ່ຕູ້ໃຫ້ເບິ່ງເດີພີ່ນ້ອງເດີ ແມ່ຕູ້ໄວປະມານ 90 ຄັນຊິກາຍກໍກາຍໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າຮູ້ແຕ່ອາຍຸລູກກົກເພິ່ນ ແມ່ຕູ້ຫັ້ນແທ້ໆອາຍຸບໍ່ຮູ້ພີ່ນ້ອງ ແຕ່ລູກກົກເພິ່ນກໍ 80 ປາຍລະພີ່ນ້ອງ. ຢ່າງໜ້ອຍ ຄັນແມ່ນສະໄໝແຕ່ກີ້ເພິ່ນເອົາຜົວເອົາເມຍມັນກໍຕ້ອງ 10 ປາຍປີພີ່ນ້ອງເອີຍ. ສະແດງວ່າເຮົາກໍໄລ່ໄປຫ່າງຈາກລູກກົກເພິ່ນກະ 10 ປາຍປີ ກະຢູ່ລະດັບ 90 ລະພີ່ນ້ອງເອີຍ. ແຕ່ຕົວລາວກໍບໍ່ສະບາຍລະພີ່ນ້ອງເອີຍ ເຈັບແຂ້ງເຈັບຂາ ເຈັບຫຼັງເຈັບແອວ ອ່ອນໆແອດໆ ກະໄຄແຕ່ມີລູກມີຫຼານເບິ່ງ. ເອື້ອຍໃພ້ຢູ່ກັບອ້າຍ ແລ້ວກະແມ່ຕູ້ ຖືວ່າສາມສີ່ຄົນຄອບຄົວ. ອັນນີ້ກໍຖືວ່າເປັນບ່ອນທີ່ແບບຍາມມື້ສວຍ ເພິ່ນມັກມາຊຸມແຊວກັນຢູ່ນີ້ພີ່ນ້ອງເອີຍ ມາເບິ່ງງົວເບິ່ງຄວາຍ ແລ້ວມັນກໍເອົາເປມາແຂນກັນຢູ່ນີ້ ເອົາເປມາແຂນແລ້ວກໍນອນຫຼິ້ນ ໃຜຢາກມາກໍມາ. ອັນນີ້ກໍຖືວ່າເຮົາມາແລ້ວກໍຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ. ເທິງໄປຫັ້ນລະແມ່ນສາຍນ້ຳຫຍາມໄດ໋ພີ່ນ້ອງ ສາຍນ້ຳຫຍາມທີ່ໄຫຼມາຈາກພູເຂົາຄວາຍ. ຜູ້ໃດມັກສີດເບັດແບບປາຂີ້ເຫ່ຍເດີ ສະໄຕປາຂີ້ເຫ່ຍບໍ ສະໄຕປາເສື່ອມກາງຄືນ. ຄັນບໍ່ມັກຍາກກະມາແລ້ວກະດັງໄຟນີ້ໂລດ ຕົ້ມໄກ່ກິນພີ່ນ້ອງເອີຍ. ລ້ຽງໄກ່ເດ້ຢູ່ນີ້. ເອົາພີ່ນ້ອງ ດຽວຂຶ້ນເມືອບ້ານລັດຊາຍເບິ່ງ ຊິຖ່າຍຫົນທາງເມືອໃຫ້ເບິ່ງເດີພີ່ນ້ອງເດີ. ພໍດີຕອນຍາມແລງເພິ່ນກຳລັງເລີກຈາກໄຮ່ຈາກນາຄັກຢູ່ພີ່ນ້ອງເອີຍ. ຄັນໄປເຈີກັບເພິ່ນສວນທາງກະຊິຖ່າຍໃຫ້ເບິ່ງ. ເອົາ ພີ່ນ້ອງເອີຍ ຊີວິດບ້ານໆ ບ້ານໄຮ່ບ້ານນາເດີ ຖືວ່າ ອັນນີ້ກໍຖືວ່າເປັນຍາມແລງທີ່ເຮົາລົງມາຈາກເທິງບ້ານ ແລ້ວກໍຂີ່ລົດມາຫຼິ້ນນາພີ່ນ້ອງ ມາເກືອເປັດເກືອໄກ່ ແລ້ວກໍແວະຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖືວ່າເຮົາກໍໄປເຊົ່າຫ້ອງແຖວຢູ່ໃນເມືອງພຸ້ນພີ່ນ້ອງເອີຍ ເພື່ອຢາກໄປຊອກເຮັດວຽກເຮັດງານ ກໍຊິລອງເບິ່ງ ຄັນໄປເຮັດວຽກບໍ່ຮ້ອນບໍ່ກຸ້ມ ກໍຊິໄດ້ກັບມາຢູ່ບ້ານໄຮ່ບ້ານນາພີ້ລະພີ່ນ້ອງເອີຍ ເຮັດໄຮ່ເຮັດນາຈັ່ງຊີ້ລະ ກໍຊິລອງໄປສູ້ກ່ອນ ສູ້ບໍ່ໄຫວແລ້ວຈັ່ງກັບມາບ້ານເຮົາ. ເອົາ ຂຶ້ນເມືອເທິງບ້ານພີ່ນ້ອງ ແລ້ວກໍຊິໄປຖ່າຍແມ່ຕູ້ໃຫ້ເບິ່ງພີ່ນ້ອງເອີຍ. ພໍດີເມືອຕອນນີ້ກໍພໍດີຢ້ານກຳລັງຊິກິນເຂົ້າບໍ່ຈັກ ຢູ່ກັບເອື້ອຍໄພ້ພີ່ນ້ອງ ບັດນີ້ນະ ດຽວຊິຖ່າຍເສັ້ນທາງເມືອບ້ານ. ໂອ້ ນົກບິນດີຂະໜາດ ນົກເປັດ ບໍ່ໃຫ້ມາກວນມັນເດ້. ຂຽດນ້ອຍບໍ່ຄ່ອຍຫຼາຍເນາະ ເປັນດອງແດງດອງແດງ. ໄປເມືອເຮືອນພີ່ນ້ອງ ຊອກກິນເຂົ້າແລງ ເຂົ້າແລງຊຸມແມ່ຕູ້. ນີ້ກໍເປັນສາຍນ້ຳຍາມເດ້ພີ່ນ້ອງ ຂ້າງໜ້ານີ້ປະມານ 10 ແມັດເດ້ ຈະເປັນສາຍນ້ຳຍາມທີ່ໄຫຼມາຈາກພູເຂົາຄວາຍພຸ້ນນະ ແລ້ວກໍລົງໄປໃສ່ນ້ຳງື່ມພຸ້ນນະພີ່ນ້ອງ. ໂອ້ ຈັ່ງໃດລະ? ຫາກະມາ. ນ້ອງຊາຍໄປເຮັດວຽກມາ ມັນກໍໄປນາ ມັນກໍຈອບນາ. ນີ້ນ້ຳຍາມຄັກເດ້ ຄົນທາງວຽງມາສີດເບັດເດ້ນີ້ພີ່ນ້ອງນີ້ ບ່ອນນີ້ນະ ເພິ່ນມັກແທ້ເດ້ນີ້. ນີ້ ພໍດີປາບເລີຍ ຫົນທາງກໍຢູ່ນີ້ ເພິ່ນມັກມາແກ່ງເບັດຢູ່ນີ້ນະ. ນີ້ ຜູ້ໃດມັກສາຍຕຶກເບັດປາເສື່ອມເດີນີ້ນະ. ເຫັນແຕ່ຄົນທາງວຽງເພິ່ນມາພີ່ນ້ອງເອີຍ ບ້ານເຮົາບໍ່ຮູ້ຈັກເອົາ. ເພິ່ນແກ່ງເບັດນີ້ ຢູ່ອັນນະ ຫົນທາງພີ່ນ້ອງເອີຍ. ໄປເມືອບ້ານ. ໂອ້ ພໍດີນ້ອງຊາຍມາພີ່ນ້ອງເອີຍ ເມືອກິນເຂົ້າຊຸມກັນລະມື້ນີ້ນະ. ເພິ່ນເຮັດ ມາເຮັດຂົວໃຫ້. ຢູ່ຍາມແລງ ພູເຂົາຄວາຍອັນນັ້ນພີ່ນ້ອງເອີຍ. ຄືບ້ານເຮົາລະມີແຕ່ທົ່ງນາເດ້ພີ່ນ້ອງ ບໍ່ມີເຮືອນຊານຫຼາຍເດ້. ສົມເປັນບ້ານທົ່ງບ້ານນາແທ້ໆເດ້ພີ່ນ້ອງ ກວ້າງບັກໃຫຍ່ເລີຍ. ເມື່ອກ່ອນບໍ່ມີເສັ້ນທາງມາແນວນີ້ພີ່ນ້ອງ ເຮົາກໍມີໄດ້ປະມານ 4-5 ປີນີ້ໄດ໋ພີ່ນ້ອງ. ເສັ້ນທາງທີ່ເຮົາຂີ່ຢູ່ນີ້ ເຮົາກຳລັງໃຊ້ຢູ່ນີ້. ເມື່ອແຕ່ກີ້ບໍ່ມີ ມີແຕ່ທົ່ງນາຍ່າງພີ່ນ້ອງ. ແຕ່ກີ້ນະ ເພິ່ນມາໄຮ່ມານາຍ່າງເອົາໄດ໋ແຖວນີ້ນະ. ລົດຈັກລົດຫຍັງມາບໍ່ຮອດພີ່ນ້ອງ ມີແຕ່ຍ່າງ. ແລ້ວດຽວນີ້ລະມັນມີການພັດທະນາຂຶ້ນພີ່ນ້ອງເອີຍ ເພິ່ນເຮັດໃຫ້ມີຫົນທາງໄປມາຫາສູ່ກັນມັນງ່າຍເລີຍ ຊາວບ້ານກໍເລີຍສະໜຸກສຸກສະບາຍໄປນຳພີ່ນ້ອງເອີຍ ໄປໄຮ່ໄປນາກໍສະດວກສະບາຍ. ບ້ານເຮົາຖືວ່າຍັງຢູ່ໃນຄວາມອຸດົມສົມບູນແທ້ໆເດ້ພີ່ນ້ອງນີ້. ອັນນີ້ກໍຖືວ່າເປັນຜັກບົ້ງນະພີ່ນ້ອງ ຢູ່ນຳສາຍນ້ຳນີ້ ຜັກບົ້ງ ຜັກກະເສດ ຖືວ່າເປັນຂອງລວມ ຜູ້ໃດມາເອົາກໍໄດ້ພີ່ນ້ອງ. ອັນນີ້ນະ ຖືວ່າຜູ້ໃດມັກກິນແບບສາຍຜັກບົ້ງບໍ່ຊີ້ນະ ນີ້ ຖືວ່າເປັນແບບນີ້ເດີ ບ້ານເຮົາພີ່ນ້ອງ ເຮົາຖ່າຍໃຫ້ເບິ່ງ. ນີ້ ມາກະຊິຖຽງນາ ຊາວບ້ານກະຊິຢູ່ຈັ່ງຊີ້ແຫຼະ ລ້ຽງງົວລ້ຽງຄວາຍ. ຍາມແລ້ງກໍເອົາເຟືອງເຂົ້າກອງໄວ້ ຍາມຝົນມາແລ້ວກໍໃຫ້ງົວໄດ້ກິນ. ຖືວ່າຍັງບໍ່ມີໄຟຟ້າໃຊ້ພີ່ນ້ອງ ແຖວນີ້ບໍ່ມີໄຟເດ້ ເພິ່ນໃຊ້ແຕ່ ຜູ້ໃດທີ່ມີເງື່ອນໄຂກໍແມ່ນດຶງໄຟມາແຕ່ເທິງບ້ານເອງພີ່ນ້ອງ ເພິ່ນດຶງໄຟມາເອງ. ຄັນແມ່ນຜູ້ໃດບໍ່ມີເງື່ອນໄຂກໍໃຊ້ໄຟໂຊລາເຊວພີ່ນ້ອງ ແຜ່ນໂຊລາເຊວ. ປ້າ ລົມພັດເຢັນຄັກພີ່ນ້ອງເອີຍ. ນີ້ຄືຊີວິດບ້ານນອກບ້ານນາພີ່ນ້ອງເອີຍ ຖ່າຍເບິ່ງຍາວໆເລີຍ. ຖ້າຜູ້ໃດມັກຊີວິດແບບນີ້ພີ່ນ້ອງເອີຍ ຫຼືວ່າຢາກມາຫຼິ້ນມາຫົວມາຫາກໍມາເດີ. ມື້ໃດມື້ພັກວຽກພັກງານພີ່ນ້ອງເອີຍ. ນາແຖວນີ້ຈະແຫ້ງພີ່ນ້ອງ ເພາະວ່າມັນບໍ່ມີຄອງນ້ຳມາຮອດມາເຖິງພີ່ນ້ອງເອີຍ. ຖືວ່າໂຕນີ້ລໍຖ້າແຕ່ຕາມຊ່ວງລະດູການພີ່ນ້ອງເອີຍ ລະດູຝົນ ແລະມີຝົນແລ້ວຈັ່ງມີນ້ຳພີ່ນ້ອງແຖວນີ້. ນາເພິ່ນກໍບໍ່ຄ່ອຍຈະງາມ ເພາະວ່າມັນຂາດນ້ຳພີ່ນ້ອງ. ແຕ່ກະໄດ້ກິນເຂົ້າຄືກັນຫັ້ນລະພີ່ນ້ອງເອີຍ ບໍ່ຕາຍດອກ ນານີ້ມັນທົນນ້ຳທົນຝົນຢູ່ລະພີ່ນ້ອງ. ຄົນນີ້ຊິຕາຍຍ້ອນເຂົາບໍ່ຮັກພີ່ນ້ອງເອີຍ ຕອນນີ້ນະ ຮັກເຂົາຫຼາຍກະຄິດຮອດເຂົາຫຼາຍພີ່ນ້ອງ. ວິວບ້ານນາພີ່ນ້ອງເອີຍ. ໂອ້ ມື້ກ່ອນຝົນຕົກມາເອົາປາໄດ້ພີ່ນ້ອງ ໄດ້ປາເສີຍ ຍັງວ່າ ໂອ້ ມັນຂຶ້ນມາເດ້. ແຖວນີ້ແຫ້ງໜອງຫຼາຍພີ່ນ້ອງ. ນີ້ ຕົວລຸ່ມນີ້ເປັນໜອງເລີຍ ອັນນີ້ນະ ໜອງໃຫຍ່ເລີຍ ລ້ຽງຊາວບ້ານຢູ່ນີ້ແຫຼະພີ່ນ້ອງເອີຍ. ເພິ່ນເອີ້ນວ່າໜອງມະເຫັບ ໜອງຫົວເຂົ່າ ໜອງນ້ອງແລນ. ບໍ່ໄດ້ ບໍ່ໄດ້. ນີ້ ເມື່ອກ່ອນຝົນຕົກຊ່ຳນີ້ນະ ປາຂຶ້ນມາພີ່ນ້ອງເອີຍ ເພາະວ່າມັນເປັນນ້ຳລົງມາແຕ່ເທິງພູເດ້ ມີທໍ່ນ້ຳ ນ້ຳໄຫຼແຮງ ປາຈະຂຶ້ນ. ເອົາ ພີ່ນ້ອງ ເມືອເຖິງບ້ານແຖວນີ້ກະຖືວ່າຍັງເປັນເສັ້ນທາງທີ່ກຳລັງຊິເຂົ້າໃນບ້ານແດ່ພີ່ນ້ອງ ມັນກະວິວບໍ່ງາມ ແລ້ວກະຊິຖ່າຍ ມັນຊິຍາວໄປເກີນໄປພີ່ນ້ອງ ຄລິບເຮົາ. ດຽວມາຖ່າຍແມ່ຕູ້ພີ່ນ້ອງ ກິນເຂົ້າຊຸມກັນມື້ນີ້ນະ. ພໍດີເສັ້ນທາງນີ້ຖ້າຖືກອັນນັ້ນໄດ໋ພີ່ນ້ອງເອີຍ ຖືກທາງດ່ວນໄດ໋ນີ້ພີ່ນ້ອງ. ນີ້ຊິມີໂຄງການມານີ້ອີກໄດ໋ນີ້ ບ້ານເຮົານີ້ພີ່ນ້ອງ. ອັນນີ້ຖືວ່າຕີນບ້ານພີ່ນ້ອງເອີຍ ມາແລ້ວກະແວະຖ່າຍໃຫ້ເບິ່ງອີກ. ອັນນີ້ຖືວ່າເປັນນ້ຳໜອງທີ່ໄຫຼມາຈາກບຶງພີ່ນ້ອງເອີຍ ບຶງບ້ານເຮົານີ້ແຫຼະ. ບຶງໂຕນີ້ແຫ້ງບໍ່ແຫ້ງເລີຍພີ່ນ້ອງນີ້. ນັ້ນກະແມ່ນສາຍພູເຂົາຄວາຍເດີພີ່ນ້ອງ ທີ່ບ້ານເຮົາ ທົ່ງນາພູເຂົາຄວາຍນະພີ່ນ້ອງ ເມືອງທຸລະຄົມ ແຂວງວຽງຈັນ. ບັນຍາກາດ ອັນນີ້ກະອີກມຸມໜຶ່ງທີ່ຄັກເດ້ ນາຕີນບ້ານພີ່ນ້ອງ. ອັນນັ້ນແຖວໝູ່ບ້ານ ບ້ານຫາກບໍ່ເຫັນຮອດເຮືອນພີ່ນ້ອງ ມີແຕ່ປ່າໄມ້ ເຮືອນຊານບໍ່ຫຼາຍດອກບ້ານເຮົາພີ່ນ້ອງ ບ້ານນ້ອຍໆ ແຕ່ກະອົບອຸ່ນໄປດ້ວຍຄວາມອຸດົມສົມບູນຂອງປູປານານ້ຳພີ່ນ້ອງເອີຍ. ທາງເທິງກະເປັນສາຍພູ ທາງລຸ່ມກະເປັນສາຍອູ່ເຂົ້າອູ່ປາພີ່ນ້ອງເອີຍ ທ້ອງທົ່ງໄຮ່ທົ່ງນາພີ່ນ້ອງ. ນີ້ຄືບ້ານເຮົາເດີພີ່ນ້ອງເອີຍ ຖ່າຍໃຫ້ເບິ່ງ. ອັນນີ້ກະຖືວ່າເປັນວິຖີຊີວິດຂອງພໍ່ແມ່ທີ່ເຄີຍເຮັດມາແຕ່ກີ້ ແຕ່ຫາກມາໃນຍຸກນີ້ກະເປັນຍຸກທີ່ທັນສະໄໝໄດ້ລະພີ່ນ້ອງເອີຍ ໃຊ້ແຕ່ລົດແຕ່ລາງ. ແຕ່ກີ້ກະມີແຕ່ຍ່າງໄປນາເດ້ ບໍ່ມີເສັ້ນທາງພີ່ນ້ອງເອີຍ. ເອົາ ຂຶ້ນມາເທິງບ້ານພີ່ນ້ອງ. ອັນນີ້ແວ່ຖ່າຍເບິ່ງເປັນແຕ່ລະບ່ອນ. ອັນນີ້ຖືວ່າເປັນຊີວິດຈິດໃຈຂອງເຮົາທີ່ຢູ່ບ້ານໄຮ່ບ້ານນາພີ່ນ້ອງ. ທາງເຂົ້າເຮືອນເດ້ນີ້ພີ່ນ້ອງເອີຍ ມີແຕ່ປ່າເດ້ນີ້. ເອົາ ຊິເຈີແມ່ຕູ້ຈັ່ງໃດລອງເບິ່ງ ເພິ່ນຊິເຮັດຫຍັງຢູ່. ທາງເຂົ້າເຮືອນກັບຢູ່ໃນປ່າພີ່ນ້ອງເອີຍ. ເບິ່ງ ລອງເບິ່ງວ່າຊິຢູ່ຈັ່ງໃດ. ເຊື່ອ ໄລຟ໌ສົດເດ້ນີ້ນະ. ເຮັດຫຍັງ? ນັ່ງຫຼິ້ນ. ໂອ້ ໄດ້ຢູ່ໄດ້ເຊົາ. ເພິ່ນວ່າເພິ່ນຢາກເຫັນເຈົ້າວ່າຊັ້ນ. ໂອ້ ເພິ່ນຢູ່ເມືອງໄທພຸ້ນ. ຢາກເຫັນແມ່ຕູ້ອາຍຸເຖົ້າແກ່ຫັ້ນນະ ເປັນຈັ່ງໃດວ່າຊັ້ນ. ນີ້ແຫຼະແມ່ຕູ້ນະເນາະ ຍັງແຂງແຮງເນາະ ເຈັບແຕ່ຫຼັງ. ເຈັບແຕ່ຫຼັງ ນັ່ງຫຼິ້ນ ສາມາດ ຂຽວໝາກ ສະໄໝຕະກີ້ເນາະນີ້ເນາະ ຕອນເປັນສາວອະໂຕນີ້. ເຮັດຈັ່ງໃດ? ສາວກໍ ຂຽວຊຸມື້ຫວານີ້? ກໍຂຽວແລ້ວກໍມີຜູ້ ເບິ່ງ ເບິ່ງມື ຜູ້ເຖົ້າຜູ້ແກ່ພີ່ນ້ອງເອີຍນີ້ນະ. ເຈົ້າຮູ້ວ່າອາຍຸເທົ່າໃດລະນີ້? ອາຍຸເຈົ້າເທົ່າໃດກໍຮູ້ວ່າ? 90 ປາຍ 90 ປາຍ. ລູກກົກກໍເທົ່າໃດ? ແມ່ປ້າແຫຼ້ນະ ຈັກປີລະ? 70 ປາຍ 80 ແລ້ວເນາະ. 70 ປາຍນີ້ແຫຼະ. ອັນນີ້ສາມາດຜູ້ເຖົ້າ ອັນນີ້ເພິ່ນຢາກເຫັນ ເອົາຖ່າຍໃຫ້ເບິ່ງເດີແມ່ຕູ້. ອັນນີ້ນະ ຢູ່ກັບແມ່ຕູ້ເນາະ ກັບອ້າຍຢູ່ເຮືອນນະ ເພິ່ນຢາກຮູ້ວ່າໃຊ້ຊີວິດກັບໃຜ. ຢູ່ເຮືອນກັບແມ່ຕູ້ ແມ່ຕູ້ລ້ຽງມາແຕ່ນ້ອຍພຸ້ນ. ຢູ່ກັບອ້າຍ ເອື້ອຍໃພ້ ຢູ່ກັບອ້າຍເອື້ອຍໃພ້ ແມ່ຕູ້ລະລ້ຽງມາແຕ່ນ້ອຍ ຈົນໄດ້ໄປຮ່ຳໄປຮຽນ ຈົບມາເຮັດນາຄືເກົ່າ. ໝົດເງິນບັກຫຼາຍ ສົ່ງຫຼານໄປຮຽນຕ່າງປະເທດ ຫາກບໍ່ໄດ້ຫຍັງ ໄດ້ຕັ້ງແຕ່ເລາະບ້ານ ກິນເຂົ້າເນາະ. ຈັ່ງໃດ ຍັງເຈັບຢູ່ຫວາ? ໂອ້ ເຈັບເລີຍ ຊິໄປເອົາອັນງ່ຽງນີ້ກໍຄືຍາກນີ້ ຂານີ້. ໃຊ່ ຊິເອົາງ່ຽງໄວ້ຍ່ຽວ. ໂອ້ ໄປກໍຍາກນຳ ມາເອົາງ່ຽງນີ້ຍັງບໍ່ໄດ້ວະນີ້? ໂອ້ ກິນເຂົ້າກໍແຊບຫວາລະ? ແຊບຢູ່ເຂົ້ານີ້. ໂອ້ ກິນກັບອັນແຊບແຮງແຊບເນາະ. ຈະໄປໄວ້ຫ້ອງໃຫ້ ໜ້າຫ້ອງເດີ. ງ່ຽງຍ່ຽວເພິ່ນ ກາງຄືນເພິ່ນຍ່ຽວ. ຢູ່ ໂອ້ ມິດອິ້ມຊິ້ມ ບໍ່ມີຮອດຫຼານນ້ອຍ ແບ່ງກັນບໍ່ຢູ່. ເຮີ້ຍ ເອົາ ນັ່ງຫຼິ້ນ ຈັກໜ້ອຍກິນເຂົ້າ. ບໍ່ມີໂທລະທັດໃຫ້ເບິ່ງເນາະ. ໄປຊື້ມາຕົວະ. ບໍ່ມີໂທລະທັດເບິ່ງໜັງຄືແຕ່ກີ້ລະ. ເຂົາເບິ່ງແຕ່ໂທລະສັບ ຕູ້ເອີຍ ບໍ່ໄດ້ເບິ່ງລະ. ຟັງວິທະຍຸກໍບໍ່ມີ. ເພລະວະວິທະຍຸເຈົ້າ? ເພແລ້ວນີ້. ຊື້ຫວາ ຊື້ໃໝ່ຫວາ? ບໍ່ແລ້ວ. ເອົາ ບໍ່ຟັງລະ. ມັນເປັນຈັ່ງໃດ? ຫາຊື້ໃໝ່ແນວບໍ່ມີຫີນ ໂຕເຮັດບໍ່ເປັນຫັ້ນ. ໂອ້ ອັນນັ້ນມີຫີນ. ໂຕມີຖ່ານນະ ເຈົ້າຈັ່ງກໍເປີດເປັນ. ອັນມີໄຟຟ້າລະເຮັດບໍ່ເປັນ. ແສນປາຍ ແສນຫ້າ. ແສນຫ້າໜຶ່ງຫວາ? ເອົາມາກາຍນີ້ ເຂົາກໍຍັງເວົ້າຂອງເຂົາ. ເອົາແມ່ນແມ່ຕູ້ແມ່ນຂັບກໍມີນະ ທໍ່ສອງມືຈ້າງນີ້ແຫຼະ. ໂອ້ ຢາກໄດ້ວິທະຍຸວ່າຊັ້ນ. ເພິ່ນວ່າມີໂຕອັນລຸ້ນໃໝ່ແລ້ວເພິ່ນບໍ່ຮູ້ໃຊ້ ກໍຊິແມ່ນຄວາມຫັ້ນລະ. ໂຕລຸ້ນເກົ່າແລ້ວ ໂຕເປີດຖ່ານຫັ້ນ FM ມັນບໍ່ມີ FM ມັນຫຍັງເກາະ FM ບໍ່ມີຖ່ານ ຫຍັງເກາະ ເມກາເຮີດ ອັນຊ່ອງອັນນະ ພົງພິພັດ ພົງລະດາ. ໂອ້ ຄັກຂະໜາດ ຟັງຢູ່ນາໂຕເອີຍ ຄັກຂະໜາດ. ແຕ່ກີ້ແບບວ່າຕູ້ຫຍຸ້ຍຊື້ມາຂາຍ ເຫັນຜູ້ອື່ນເດ້. ບັດນີ້ບໍ່ມີແລ້ວ. ໄດ້ໄປຮ້ານຊິຊອກເບິ່ງໃຫ້. ຊອກຫຍັງ? ເບິ່ງວິທະຍຸຫັ້ນລະ. ມັນບໍ່ມີ ມັນເພ. ມັນບໍ່ມີລະ ໝົດລຸ້ນລະ. ໝົດລຸ້ນລະ. ໂອ້ ໂອ້ ຢູ່ເມືອງໄທຢ້ານມີເດີ ຢູ່ເມືອງໄທວິທະຍຸ. ແມ່ນແລ້ວ ມັນບໍ່ມີຖ່ານ. FM ໜ່ວຍລະ 100 ບາດນີ້ແຫຼະ. ເອົ້າ ບໍ່ມີກໍຢ່າ ເຮົາຊິລົມໃຫ້ຟັງ ຟັງເພງ. ເອົາ ນັ່ງກິນ ຈັກໜ້ອຍກິນເຂົ້າ. ນີ້ ມາຮອດເຮືອນແລ້ວເດ້ພີ່ນ້ອງ ຖ່າຍແລ້ວກໍນັ່ງລົມນີ້. ຕອນນີ້ເພິ່ນຢາກໄດ້ວິທະຍຸ ເພິ່ນວ່າ ເຫງົາເດ້ພີ່ນ້ອງເອີຍ ໄປໃສມາ ເປີດ ເຂົ້າບໍ່ນອນເປີດຟັງແລ້ວບໍ? ຟັງເພງຟັງພາງ. ເຈັບຫຼັງເຈັບແອວ ດຽວນີ້ນະພີ່ນ້ອງ ເຈັບຫຼັງ ເຈັບຫຼັງບໍ່ຫຼາຍນະ. ເຈັບຫຼັງ. ເປັດໄກ່ກໍບໍ່ໄດ້ເກືອແລ້ວເນາະ ບໍ່ໄດ້ເຮັດລະ. ອັນເອົາມາງົວຢູ່ລະທິດ. ລ້ຽງແລ້ວບໍ່ໄດ້ເປັນຫຍັງຊັ້ນ. ອັດຢູ່ ຢ່າມັນລະ ໄດ້ ມັນມີງົວຢູ່ລະທິດ. ເຮັດແບບຄືໄກ່ປ່າແນວນັ້ນຈັ່ງແຊບຕູ້ ບໍ່ຕ້ອງເຂົ້າລົກເຂົ້າຮັງຫຍັງ ຢູ່ແບບນັ້ນແຫຼະຄັກ. ເດ້ ຈາມິງກໍມາແລ້ວເດ້ຫັ້ນນະ. ກິນເຂົ້າແຊບມື້ນີ້ນະ ຢູ່ນຳກັນສີ່ຄົນ. ເອົາ ອາບນ້ຳກິນເຂົ້າ. ໂອ້ຍ ກູອີ່ໂຕນມັນເອົາແຮວມາມື້ເຊົ້ານີ້ ຂານກ້ອງກ້ອຍກ້ອງກ້ອຍ. ເອົາ ກິນເຂົ້າ ກິນເຂົ້າແລ້ວແມ່ດາວ. ເອົາ ສີ່ຄົນ ບໍ່ແຊບເດ້. ຊ່ຳນີ້ລະຄອບຄົວ. ໄປ ຕົ້ມໄກ່ກໍບໍ່ມີເນາະ. ນາຍມີຕົ້ມໄກ່ແມ. ເອົາ ກິນເຂົ້າເດີພີ່ນ້ອງເດີ. ເອົາ ຖືວ່າຄລິບມື້ນີ້ຈົບສ່ຳນີ້ ເຈີກັນໃໝ່ມື້ໜ້າ.